ບັດນີ້ກະເຂົາເລີ່ມຊິແຫ່ເຂົ້າວັດແລ້ວນະທຸກຄົນເອີຍ ນີ້ປະມານນີ້ ຄົນກະຖືວ່າຫຼາຍສົມຄວນນະພີ່ນ້ອງເອີຍ. ຕອນນີ້ກະປະມານຕອນ 11 ໂມງ 11 ໂມງປາຍໆເນາະພີ່ນ້ອງເນາະ ເລີ່ມຊິເຂົ້າ 12 ໂມງ. ໂອ້ ເສື້ອເຕັມຊຸດແທ້ມື້ນີ້ ຢ່າວ່າຊຸດເຮົາດົງຊຸດນີ້ໄປເລີຍ. ເຮົາດົງຫັ້ນແຫຼະ ຊຸດນີ້ແຫຼະ. ຊຸດເຮົາດົງຊຸດນີ້ເນາະ ຫາກະມາແຕ່ດົງບໍ່ນີ້? ບໍ່ ມາບຸນນີ້ແຫຼະ. ມານີ້ມາຫາຜູ້ສາວນ້ອຍ. ເພັດ ພາເພັດໄປຫາຜູ້ສາວນ້ອຍບໍ່ນະ? ເລີ່ມສາວຫຼາຍຢູ່ບໍ່? ພາໄປຫາຜູ້ສາວນ້ອຍມື້ນີ້. ພາດຽວ ແມ່ນໄປນຳດຽວຫັ້ນບໍ່ ວ່າພາດຽວໄປຫານະ. ນີ້ຊິເປັນບັ້ງທີສາມ ກຳລັງຊິຈູດ ວ່າມັນຊິຂຶ້ນສ່ຳເລີນະພີ່ນ້ອງເນາະ. ຂຶ້ນສູງແຮງພີ່ນ້ອງເອີຍ. ໂອ້ ໂອ້ ຂ້ອຍວ່າຢູ່ມັນເປັນຕາຂຶ້ນສູງບັ້ງນີ້ນະເນາະພີ່ນ້ອງເນາະນີ້. ໂອ້ ສູງ. ກາບທັກທາຍສະບາຍດີນະ FC ທຸກໆຄົນທີ່ເຮົາມາຕິດຕາມ ແລະ ຮັບຊົມເນາະພີ່ນ້ອງເນາະ. ມື້ນີ້ກະຂ້ອຍໄດ້ມາງານບຸນພີ່ນ້ອງເດີ ບຸນບ້ານນາຄາ ເມືອງອາດສະພອນ ແຂວງສະຫວັນນະເຂດພີ່ນ້ອງ. ຕອນນີ້ກະປະມານ 8 ໂມງປາຍໆ ຫາ 9 ໂມງພີ່ນ້ອງ ຕອນເຊົ້າໆຢູ່ໃດ໋. ເຂົາກະກຳລັງແຫ່ກິນເຫຼົ້າຂຶ້ນເທີນນັ້ນເທີນນີ້ຢູ່ພີ່ນ້ອງເອີຍ. ຂ້ອຍກະມາຮອດ ໄປເບິ່ງບັນຍາກາດຢູ່ດ້ານໃນນຳກັນພີ່ນ້ອງເອີຍ ວ່າມັນຊິເປັນແນວເລີແດ່ພີ່ນ້ອງເອີຍ ວ່າມັນຄຶກຄື້ນມ່ວນຊື່ນສົມໂຄນສົມເລີເນາະພີ່ນ້ອງເນາະ. ໄປເບິ່ງກັນເລີຍ. ຫຼັງຈາກມາຮອດແລ້ວ ຂ້ອຍກະຍ່າງມາທາງພີ້ເນາະພີ່ນ້ອງເນາະ ຍ່າງມາແຕ່ພີ້ກະເຂົາກະຊິແຫ່ກິນເຫຼົ້າພີ່ນ້ອງເອີຍ. ເລີ່ມເຂົາຊິເຂົ້າວັດແລ້ວ ຈາກນັ້ນເຂົາກະຊິແຫ່ເຂົ້າວັດພີ່ນ້ອງເອີຍ ປະມານນີ້. ອັນນີ້ຊິເປັນກອງບ້ານຈອມຫາດພີ່ນ້ອງເອີຍ. ຂ້ອຍກະຊິໄປນຳເຂົານີ້ລະພີ່ນ້ອງເອີຍ. ບັດນີ້ກະເຂົາເລີ່ມຊິແຫ່ເຂົ້າວັດແລ້ວນະທຸກຄົນເອີຍ ນີ້ປະມານນີ້. ຄົນກະຖືວ່າຫຼາຍສົມຄວນນະພີ່ນ້ອງເອີຍ. ຕອນນີ້ກະປະມານຕອນ 11 ໂມງ 11 ໂມງປາຍໆເນາະພີ່ນ້ອງເນາະ ເລີ່ມຊິເຂົ້າ 12 ໂມງ. ຖືວ່າປີນີ້ກະຄຶກຄື້ນມ່ວນຊື່ນສົມໂຄນນະພີ່ນ້ອງເອີຍ. ບຸນບ້ານນາຄາມ ເມືອງອາດສະພອນ ແຂວງສະຫວັນນະເຂດ ກະຊິເປັນປະມານນີ້ນະພີ່ນ້ອງເນາະ. ຊິມີທຸກຮູບແບບພີ່ນ້ອງເອີຍ ຊິມີຂັດຂອງ ແລ້ວກະກວາດໄມ້ພອກໄມ້ພອຍເບິ່ງກະມີ. ຜູ້ເດັກນ້ອຍເຂົາກະແຕ້ມປຸນແຕ້ມຜີເດ້ພີ່ນ້ອງເອີຍ ແຕ້ມຍາຍຸງຍາຍາຍ. ຖືວ່າສຽງຄ້ອງສຽງກອງ ເພງສະໄນ ເພງແຊງນະພີ່ນ້ອງເນາະ ຖືວ່າຄຶກຄື້ນມ່ວນຊື່ນສົມໂຄນນະພີ່ນ້ອງເອີຍ. ນີ້ລະບຸນບ້ານນອກບ້ານນາເຮົາພີ່ນ້ອງເອີຍ ຮີດຄອງປະເພນີຂອງແຕ່ເກົ່າກະມ່ວນແບບນີ້ລະ. ໄປເພີຍນະ ຕາຄົນກັນ ໄປ ເຮົາດ້ານໃນພຸ້ນລະ ບັດນີ້ນະພີ່ນ້ອງເອີຍ. ໄປນະ ເຂົາເລີ່ມເຮົາຫຼາຍແລ້ວເດ້ ເຂົາກັນນະ ກຳລັງແຫ່ເຮົາມາຢູ່ກະມີນະພີ່ນ້ອງ. ຕອນນີ້ຂ້ອຍກະໄດ້ເຮົາມາດ້ານໃນແລ້ວນະທຸກຄົນນະ. ວ່ານີ້ບ້ານເຮົາ ແລ້ວກະເຮົາບ້ານນາທ່ານເຮົາກະຍັງກະມີ. ຕອນນີ້ກະເຂົາເລີ່ມແຫ່ກ່ອນແລ້ວນະພີ່ນ້ອງເອີຍ. ຕອນເຮົາມາກ່ອນກະເລີ່ມແຫ່ກ່ອນແລ້ວປະມານນີ້. ຢູ່ເຮົາຕຳຫຼັງກະຊິໄດ້ແຫ່ຕຳຫຼັງນະພີ່ນ້ອງເນາະ. ແຕ່ວ່າເຂົາທ່ານໜ້ານັ້ນ ຕອນນີ້ກຳລັງພາກັນແຫ່ຄຶກຄື້ນມ່ວນຊື່ນຢູ່ນະພີ່ນ້ອງເອີຍ. ອັນນີ້ກະຊິເປັນບັນຍາກາດໜ້າປະຕູທາງເຂົ້ານະພີ່ນ້ອງເອີຍ. ຖືວ່າບຸນມື້ນີ້ກະຖືວ່າມ່ວນຊື່ນຄຶກຄື້ນສົມໂຄນນະພີ່ນ້ອງເອີຍ. ແດດກະມີແຮງປານເລີພີ່ນ້ອງເອີຍ ຖືວ່າມີຮ້ອນຫຼາຍປານເລີນະມື້ນີ້ນະ. ສີຄຶ້ມໆແດ່ຈັກໜ້ອຍ. ບັນຍາກາດບຸນແຫ່ກິນເຫຼົ້າບ້ານນາຄາມພີ່ນ້ອງເອີຍ. ປີນີ້ໜ້າຊິມ່ວນກວ່າປີກາຍເນາະພີ່ນ້ອງເນາະ. ຂອງປະເພນີມາແຕ່ເກົ່າເນາະ ພີ່ນ້ອງເນາະ. ແລ້ວຕາພີກະຊິແຫ່ບັ້ງໄຟເຮົາມາເນາະ ພີ່ນ້ອງເນາະ. ນີ້ ໂອ້ ຊິມີເທົ່າກັບກາດຳນີ້ເດ້ ພີ່ນ້ອງເອີຍນີ້. ເຖິງອອກປ່າ ໂອ້ ກຳກາດຳບໍ່ນີ້ ກຳກາດຳບໍ່? ຍົກ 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 ຍົກ. ຕອນນີ້ກໍເຂົາແຫ່ໄດ້ຫຼາຍຮອບແລ້ວລະທຸກຄົນນະ ແຫ່ເລີ່ມໄດ້ຫຼາຍຮອບປານໃດ. ສະບາຍດີ ມາແຕ່ບ້ານເລີຍນະ? ບ້ານນາຄາມນີ້ ບ້ານນາຄາມນີ້ເນາະ. ຊື່ແນວເລີຍເຈົ້ານະ? ໂດຍ ຜູ້ນີ້ເດ້ຊະ? ແຄຣອດ. ຮຽນຫ້ອງເລີຍລະ? ມ.4 ມ.4 ທັງສອງບໍ່? ອອກແລ້ວເນາະ. ໄປທຳງານບໍ່ ຫຼືຢູ່ບ້ານ? ໄປຫາກໍມາ. ຄືນນີ້ແມ່ນໄປແຫ່ກິນເຫຼົ້ານຳເຂົາບໍ່? ມື້ນີ້ນະລົງມາເບິ່ງເຂົາແຫ່ບົດແຫ່ໂບດບໍ່? ຢ້ານເຮົາໄປແຫ່ນຳເຂົາຕະໄນພວກແມ່ເຮົາ. ບັນຍາກາດຕອນນີ້ຖືວ່າຄຶກຄື້ນມ່ວນຊື່ນສົມຄວນນະພີ່ນ້ອງ. ຕອນ 12 ໂມງ 12 ໂມງປາຍໆ ຕອນນີ້ເນາະພີ່ນ້ອງເນາະ ປະມານນີ້. ທ້າຍນີ້ກໍກວາດຢ່າງດຽວເລີຍພີ່ນ້ອງເນາະ. ມີຄົບຊຸດພີ່ນ້ອງເອີຍ ປະມານນີ້. ອັນນີ້ກະຄົນແຫ່ເລີ່ມຫຼາຍແລ້ວນະພີ່ນ້ອງເອີຍ. ເຂົາກະຊິຫວ່ານເຂົ້າຕອກດອກໄມ້ ຫຼື ເຂົ້າສານນະພີ່ນ້ອງເນາະ. ນີ້ຊິຫວ່ານໄປແບບນີ້. ອັນນີ້ຊິເປັນຮີດເກົ່າຂອງເດີມຂອງປະເພນີລາວເຮົານະພີ່ນ້ອງເນາະ. ຖ້າມີບຸນມີງານ ຊິມີເຂົ້າຕອກດອກໄມ້ ແລະກະເຂົ້າສານຊິໂຮຍ ຢູ່ດີມີແຮງ ໃຫ້ຊຸ່ມເຢັນ. ບັນຍາກາດຖືວ່າເຕັມໄປດ້ວຍຄວາມມ່ວນຊື່ນ ແລະກະຄວາມອົບເອົ້າ ຮ້ອນນະພີ່ນ້ອງເນາະ ຮ້ອນເຍີະນຳ ຮ້ອນແຮງເທົ່າໃດ. ບັນຍາກາດມື້ນີ້ກະພີ່ນ້ອງ ໜ້າຊິໄດ້ 29 ອົງສາ ຫຼື 30 ອົງສາພີ່ນ້ອງ ປະມານນີ້. ຕອນນີ້ 12 ໂມງ ຫຼື 12 ໂມງປາຍໆແລ້ວເນາະພີ່ນ້ອງເນາະ. ຈັກໜ້ອຍເຂົາກະ ຫຼັງຈາກແຫ່ເພິ່ນແລ້ວນີ້ກະ ເຂົາຊິໄປຈູດບັ້ງໄຟພີ່ນ້ອງເອີຍ. ມີບັ້ງໄຟກະຖືວ່າຫຼາຍບັ້ງເຕີບໄດ໋ ບັ້ງໄຟກະພຸ້ນ. ຫຼັງຈາກແຫ່ເພິ່ນຄົບສາມຮອບແລ້ວ ເຂົາກະຊິເອົາບັ້ງໄຟໄປຈູດຢູ່ຫ້າງພຸ້ນລະພີ່ນ້ອງເອີຍ. ບັ້ງໄຟກະຖືວ່າຫຼາຍບັ້ງເຕີບນະພີ່ນ້ອງເອີຍ. ຖ້າເບິ່ງນຳດຽວເນາະພີ່ນ້ອງເນາະ ວ່າບັ້ງເລີຊິຂຶ້ນແດ່ບັ້ງໄຟນະ ແລ້ວຂ້ອຍກະຊິໄປຖ່າຍໃຫ້ພີ່ນ້ອງໄດ້ເບິ່ງໄດ້ຊົມນຳດຽວ. ບັນຍາກາດການຈູດບັ້ງໄຟເນາະພີ່ນ້ອງເນາະ. ໂອ້ ເສື້ອເຕັມຊຸດແທ້ມື້ນີ້ ຢ່າວ່າຊຸດເຮົາດົງຊຸດນີ້ໄປເລີຍ. ເຮົາດົງຫັ້ນແຫຼະ ຊຸດນີ້ແຫຼະ ຊຸດເຮົາດົງຊຸດນີ້ເນາະ. ຫາກະມາແຕ່ດົງບໍ່ນີ້ນະ? ບໍ່ ມາບຸນນີ້ແຫຼະ. ໄປຫາຜູ້ສາວໜ້ອຍ. ພາເພັດໄປຫາຜູ້ສາວນ້ອຍບໍ່ນະ? ເລີ່ມສາວຫຼາຍຢູ່ບໍ່? ພາໄປຫາຜູ້ສາວນ້ອຍມື້ນີ້. ພາດຽວ ແມ່ນໄປນຳດຽວຫັ້ນບໍ່ ວ່າພາດຽວໄປຫານະ. ຫຼັງຈາກເຂົາແຫ່ເພິ່ນມາ ແລ້ວກະຊິພາກັນມາຫົດສົງຍ່າເພິ່ນຢູ່ນີ້ເນາະພີ່ນ້ອງເນາະ. ນີ້ປະມານນີ້ ຫົດສົງຍ່າຂຶ້ນ. ນຍາກາດຕອນນີ້ຖືວ່າຮ້ອນອົບອ້າວແຮງນະພີ່ນ້ອງເອີຍ. ອໍ ແຕ່ຂະໜາດແດດຍັງມີແຮງໄປເລີຍເດ້. ບັນຍາກາດຖືວ່າ ປໍ ຮ້ອນແຮງສົມຄວນ. ຫຼັງຈາກເຂົາແຫ່ໄປເລີຍຄົບຖ້ວນແລ້ວ ແລ້ວກະເຂົາຊິແຫ່ບັ້ງໄຟອອກໄປນອກພຸ້ນພີ່ນ້ອງ. ແຫ່ບັ້ງໄຟອອກໄປຈູດບາດນີ້ນະພີ່ນ້ອງເອີຍ ວ່າບັ້ງເລີຂຶ້ນ ບັ້ງເລີບໍ່ຂຶ້ນນະພີ່ນ້ອງເນາະ. ໄປ ອອກໄປເບິ່ງນຳກຽວພີ່ນ້ອງເອີຍ ຢູ່ນອກພຸ້ນ ເຂົາກຳລັງຫຼັ່ງອອກໄປແຊວໆ ທີນີ້ນະ ເຂົາຫຼັ່ງອອກໄປແຊວແລ້ວພຸ້ນ. ບາດນີ້ກະອອກມາດ້ານນອກພີ້ພີ່ນ້ອງເອີຍ ນີ້ ເຂົາກຳລັງຊິຕຽມບັ້ງໄຟຂຶ້ນໄປຈູດຕອນນີ້ນະ. ຄົນກະຖືວ່າລໍຖ້າເບິ່ງຖ້າຊົມຫຼາຍນະພີ່ນ້ອງເນາະ. ນີ້ ອັນນັ້ນຊິເປັນຫ້າງບັ້ງໄຟເດ້ພີ່ນ້ອງເອີຍ. ຕອນນີ້ກະກຳລັງເລີ່ມຊິຈູດເນາະພີ່ນ້ອງເນາະ. ນີ້ ກຳລັງຫາທີ່ຫາທາງ ວ່າຊິເອົາບັ້ງໄຟຂຶ້ນ ເອົາບັ້ງເລີຂຶ້ນໄປກ່ອນເນາະພີ່ນ້ອງເນາະ. ເພິ່ນປະກາດນະວ່າເອົາບັ້ງໃນບ້ານກ່ອນພີ່ນ້ອງເອີຍ. ຈັກບັ້ງເລີເນາະ ບັ້ງໃນບ້ານວ່າມັນຊິຂຶ້ນຫຼືມັນຊິແຕກເນາະພີ່ນ້ອງເນາະ. ມອບເບິ່ງໃຫ້ເພິ່ນເດີ. ບັນຍາກາດກະເຕັມໄປໂດຍຄົນອ້ອມເຕັມແຖວນີ້ເດ້ພີ່ນ້ອງເອີຍ. ຄືວ່າຄົນກະກຳລັງເລີ່ມຫຼັ່ງໄຫຼກັນອອກມາເບິ່ງເນາະພີ່ນ້ອງເນາະ. ນີ້ ພາກັນຫຼັ່ງໄຫຼອອກມາເບິ່ງ ມາກໜ້າຫຼາຍຕາສົມຄວນ. ທາງນີ້ກະຊິຈູດບັ້ງໄຟນ້ອຍນະພີ່ນ້ອງເນາະ. ນີ້ ເພິ່ນຈູດກະຢ້ານຢູ່ເດ້ພີ່ນ້ອງເອີຍນີ້. ໂອ້ ກະໄຟໝົດນ້ຳມັນແລ້ວບາດນີ້. ໂອ້ ຈູດຢ້ານ. ມັນເປັນຜ້າ. ເອົາ ຢ່າຈູດຊະບາດນີ້. ດ້ານນີ້ກະກຳລັງ ເພິ່ນກຳລັງຮ້ອງ ກຳລັງພັດໄປຢູ່ເນາະພີ່ນ້ອງເນາະ. ຄົນກະຊິຮຸມເບິ່ງແຊວໆ ແບບນີ້ລະພີ່ນ້ອງເອີຍ. ຫຼັງຈາກເພິ່ນພັດເພິ່ນພີເລີແລ້ວ ແລ້ວກະຊິເອົາຂຶ້ນໄປຈູດພີ່ນ້ອງເອີຍ. ຄັນມີພັດມີເພີນີ້ ຢ້ານມັນມີອັນນັ້ນ ເພິ່ນຊິເອົາຂຶ້ນໄປຈູດ ຕ້ອງໄດ້ພັດໄດ້ເພີກ່ອນ ໄດ້ພັດໄດ້ລ້າງກ່ອນ ຈັ່ງເອົາຂຶ້ນໄປຈູດເດ້ພີ່ນ້ອງເອີຍ. ຄົນກະຊິຮຸມເບິ່ງເຕັມພີ່ນ້ອງເອີຍ ປະມານນີ້ ບັນຍາກາດ. ຕ້ອງໄດ້ພັດຫຍ້າເພິ່ນນັ້ນພີ່ນ້ອງເອີຍ ຫຍ້າເພິ່ນຊິພັດ. ຕອນນີ້ກະເຂົາກຳລັງກະກຽມຢູ່ນະທຸກຄົນເອີຍ ຕໍ່ສາຍຟືນສາຍໄຟຂຶ້ນໄປ ຊິເອົາສາຍໄຟຂຶ້ນໄປມັດເອົານະທຸກຄົນນະ. ຖ້າຄົນຂຶ້ນໄປຈູດມັນຊິອັນຕະລາຍນະພີ່ນ້ອງ ຕ້ອງເອົາໄຟມັດເອົາ. ບາດນີ້ກະກຳລັງມັດພີ່ນ້ອງເອີຍ ກຳລັງມັດຕໍ່ສາຍຟືນສາຍໄຟພີ່ນ້ອງ. ມີຄົນຂຶ້ນຈູດເນາະພີ່ນ້ອງເນາະ ພາຂຶ້ນຄົນຈູດມັນອັນຕະລາຍໂພດນະ. ເອົາໄຟມັດເອົາ ຄັນນີ້ມັນມີອັນຕະລາຍໄປເລີຍ ຖ້າມັນແຕກຄາຫ້າງກະ. ອັນນີ້ບັ້ງໃນບ້ານເນາະ ແມ່ນບໍ່ ຈິກາ? ອັນນີ້ຊິເປັນບັ້ງທຳອິດນະພີ່ນ້ອງເນາະ ນີ້ກຳລັງຕໍ່. ເອົາບັ້ງໃນບ້ານ ຊິຂຶ້ນບໍ່ຂຶ້ນ ເກມເດີພີ່ນ້ອງເດີ. ຖ້າບໍ່ຂຶ້ນ ກິນຕົ້ມແຖວນັ້ນເດີ ຫ້າມໂລດ ໄປນະ ບໍ່ໂຊເດີ. ຕອນນີ້ກຳລັງຊິຈູດນະພີ່ນ້ອງເອີຍ ວ່າມັນຊິຂຶ້ນບໍ່? ມີບໍ່ ແບບໃດບໍ່? ເອີ ກຳລັງຊິຊອດເອົາພີ່ນ້ອງເອີຍ. ເອົາປະກາດເດັກນ້ອຍເດີ ວ່າມັນຊິຂຶ້ນສ່ຳເລີບັ້ງນີ້ເນາະພີ່ນ້ອງເນາະ. ນີ້ ມັນຜິດພາດເນາະ. ໂອ້ ຂຶ້ນໄປແລ້ວພີ່ນ້ອງ. ໂອ້ ຂຶ້ນສູງແຕ່ລະບັ້ງນີ້ພີ່ນ້ອງ. ອະນຸກຳມະການເຮົາເນາະ. ອໍ ແຕ່ຂະໜາດໄດ້ບັ້ງ. ຕັ້ງອະນຸກຳມະການປະກາດເອົານຳຫຼັງເດີ ສຳນັກໄຟຕໍ່ໄປ. ພໍ່ແມ່ເຮົາເພິ່ນຍັງບໍ່ທັນປັດ. ປກສ ປກສ ແຈ້ງຄືນເດີ. ສອງພີ່ນ້ອງເອີຍ. ເມື່ອກີ້ນີ້ຂ້ອຍຖ່າຍບໍ່ທັນພີ່ນ້ອງ ເພາະວ່າມັນໄວ. ນີ້ຊິເປັນບັ້ງທີສາມ ກຳລັງຊິຈູດ ວ່າມັນຊິຂຶ້ນສ່ຳເລີນະພີ່ນ້ອງເນາະ. ຂຶ້ນສູງແຮງພີ່ນ້ອງເອີຍ. ໂອ້ ໂອ້ ຂ້ອຍວ່າຢູ່ມັນເປັນຕາຂຶ້ນສູງບັ້ງນີ້ນະເນາະພີ່ນ້ອງເນາະນີ້. ໂອ້ ສູງແຮງ ສູງແຮງພີ່ນ້ອງ. ຂະໜາດລະ ຂະໜາດລະ. ໂອ້ ເຕີ ຄັກໆໆໆ ພີ່ນ້ອງເອີຍ. ຫຼັງຈາກເບິ່ງຮອດສອງສາມບັ້ງແລ້ວ ຂ້ອຍກະຊິເມືອນະທຸກຄົນນະ ບາດນີ້ນະ ເພາະວ່າຖ້າຢູ່ເຫິງກະແດດກະຮ້ອນພີ່ນ້ອງເອີຍ. ແລ້ວກະເຂົາເຍອະເມືອນີ້ ເຂົາຖ້າເມືອນີ້ ໄປຕາມລຳດັບແລ້ວເນາະ ນີ້ກະຊິຖ້າເມືອ. ແລ້ວສຳລັບຄລິບນີ້ກະຊິພາພີ່ນ້ອງມາເບິ່ງມາຊົມສ່ຳນີ້ນະພີ່ນ້ອງເອີຍ. ຄລິບໜ້າເຈີກັນໃໝ່ ຝາກກົດໄລ ກົດແຊ ກົດຕິດຕາມກັນເດີພີ່ນ້ອງເດີ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ.